ທີ 14 ກຸມພາ 2026 ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຈຳປາສັກຊຸດທີ 5 ປະຈຳເຂດເລືອກຕັ້ງເມືອງຈຳປາສັກ ສືບຕໍ່ເຄື່ອນໄຫວໂຄສະນາຫາສຽງ ແລະ ພົບປະພໍ່ແມ່ປະຊາຊົນ ຢູ່ບ້ານເມີຍ, ບ້ານໜອງບົວ, ບ້ານດອນໂດ ຢູ່ກຸ່ມ 4 ໜອງແຕະ ເມືອງຈຳປາສັກ ແຂວງຈຳປາສັກ ນຳໂດຍທ່ານ ວິໄລສັກ ສູນທອນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຈຳປາສັກ ທັງເປັນຫົວໜ້າຄະນະສະໝັກນຳເບີ 1 ພ້ອມຄະນະຜູ້ລົງສະໝັກເລືອກຕັ້ງທັງເຈັດທ່ານ, ຍິງສອງທ່ານ, ມີປະທານຊີ້ນຳກຸ່ມບ້ານ, ເລຂາພັກບ້ານ, ນາຍບ້ານ ພ້ອມດ້ວຍອົງການຈັດຕັ້ງທຸກຂັ້ນ ຕະຫຼອດຮອດພໍ່ແມ່ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງພາຍໃນບ້ານເຂົ້າຮ່ວມ. ໃນພິທີກໍໄດ້ຮັບຟັງການຜ່ານປະຫວັດຫຍໍ້ຂອງຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ຜູ້ຮັບສະໝັກເລືອກຕັ້ງສະພາປະຊາຊົນແຂວງຈຳປາສັກຊຸດທີ 5 ປະຈຳເຂດເລືອກຕັ້ງເມືອງຈຳປາສັກ. ຈາກນັ້ນ ຜູ້ຮັບສະໝັກເລືອກຕັ້ງສະພາປະຊາຊົນຂັ້ນແຂວງຈຳປາສັກຊຸດທີ 5 ປະຈຳເຂດເລືອກຕັ້ງເມືອງຈຳປາສັກທັງເຈັດທ່ານກໍໄດ້ສະເໜີໂຕ ພ້ອມທັງມີຄຳຄິດເຫັນຕໍ່ຜູ້ມີສິດເລືອກຕັ້ງ. ພ້ອມນັ້ນ ຜູ້ມີສິດເລືອກຕັ້ງກໍໄດ້ມີການແລກປ່ຽນຄຳຄິດຄຳເຫັນ ເພື່ອສະເໜີໂຕຕໍ່ຜູ້ຮັບສະໝັກເລືອກຕັ້ງຢ່າງກົງໄປກົງມາ, ເປັນຂະບວນການຟົດຟື້ນ ແລະ ຜູ້ຮັບສະໝັກສະມາຊິກສະພາແຫ່ງຊາດຂັ້ນແຂວງຊຸດທີ 5 ທັງເຈັດທ່ານ ກໍໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນໃນທົ່ວເມືອງຈຳປາສັກ ຈົ່ງພ້ອມກັນໄປໃຊ້ສິດປ່ອນບັດໃນວັນເລືອກຕັ້ງໃຫ້ບັນລຸຜົນສຳເລັດຕາມສີ່ຄາດໝາຍທີ່ວາງໄວ້. ພ້ອມກັນນັ້ນ ຍັງໄດ້ເນັ້ນໃຫ້ພໍ່ແມ່ປະຊາຊົນສາມາດຕັດສິນໃຈປ່ອນບັດຄັດເລືອກເອົາຕົວແທນ ຜູ້ທີ່ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ, ຮັກຊາດ, ຮັກປະຊາຊົນຢ່າງແທ້ຈິງ ເຂົ້າໄປເຮັດໜ້າທີ່ເປັນກະບອກສຽງປົກປ້ອງສິດຜົນປະໂຫຍດຂອງປະຊາຊົນຢູ່ໃນສະພາປະຊາຊົນ ໃຫ້ມີຄວາມເຂັ້ມແຂງ ແລະ ມີຜົນສັກສິດຂຶ້ນກວ່າເກົ່າ. ຄະນະຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ຈຳນວນ 20 ທ່ານ, ຍິງສີ່ທ່ານ ແລະ ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງເຂດເລືອກຕັ້ງນະຄອນປາກເຊ ຈຳນວນເຈັດທ່ານ, ຍິງສອງທ່ານ ໄດ້ພົບປະ ແລະ ສະເໜີຕົວຕໍ່ຄະນະນຳຂອງແຂວງ, ພະນັກງານນຳພາ, ຄຸ້ມຄອງ ແລະ ພະນັກງານລັດຖະກອນຂອງແຂວງຈຳປາສັກ ຢູ່ທີ່ສະໂມສອນແຂວງຈຳປາສັກ ຫຼັກ 4. ໂດຍການໃຫ້ກຽດຕ້ອນຮັບຂອງທ່ານປະລິນຍາເອກ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຈຳປາສັກ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ, ພະນັກງານອາວຸໂສບຳນານ, ພະແນກການອ້ອມຂ້າງແຂວງ, ພະນັກງານລັດຖະກອນເຂົ້າຮ່ວມ. ໃນພິທີ ທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດນຳເບີ 2 ໄດ້ລາຍງານການກະກຽມຄວາມພ້ອມດ້ານຕ່າງໆ ໃຫ້ແກ່ການເລືອກຕັ້ງ ຕະຫຼອດຮອດການລົງພົບປະ ແລະ ແນະນຳຕົວຂອງຜູ້ສະໝັກຮັບເລືອກຕັ້ງຂອງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງໂດຍສັງເຂບ, ໂດຍສະເພາະແມ່ນການລົງພົບປະ ແລະ ການສະເໜີຕົວແມ່ນສຳເລັດ 100 ສ່ວນຮ້ອຍ ແລະ ການກະກຽມຄວາມພ້ອມໃຫ້ແກ່ບັ້ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນມີຄວາມພ້ອມ 100 ສ່ວນຮ້ອຍ. ຈາກນັ້ນ ຜູ້ມີສິດເລືອກຕັ້ງໄດ້ຮັບຟັງການຜ່ານປະຫວັດຫຍໍ້ ແລະ ການເຄື່ອນໄຫວຂອງຜູ້ສະໝັກສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ທັງ 20 ທ່ານ ແຕ່ນຳເບີ 1 ຫານຳເບີ 20 ແລະ ປະຫວັດຫຍໍ້ການເຄື່ອນໄຫວຂອງຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງ ເຂດເລືອກຕັ້ງນະຄອນປາກເຊ ທັງເຈັດທ່ານ, ຍິງສອງທ່ານ, ນຳເບີ 1 ຫານຳເບີ 7. ໂອກາດນີ້ ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ນຳເບີ 1 ໄດ້ມີຄຳເຫັນພົບປະເນື້ອໃນທີ່ສຳຄັນບາງຕອນ. ທ່ານໄດ້ກ່າວວ່າ ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງແຕ່ລະຄັ້ງ ລ້ວນເປັນເຫດການທາງດ້ານປະຫວັດສາດທີ່ສຳຄັນຂອງຊາດ, ຂອງບັນດາແຂວງໃນຂອບເຂດທົ່ວປະເທດ, ເຊິ່ງມີຄວາມໝາຍຄວາມສຳຄັນ ແລະ ຈຳເປັນໃນການເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ, ເພື່ອບູລະນະລະບອບປະຊາທິປະໄຕປະຊາຊົນ, ປັບປຸງລະບົບອຳນາດລັດໃຫ້ມີຄວາມເຂັ້ມແຂງ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ເພື່ອສືບຕໍ່ປະຕິບັດພາລະບົດບາດໜ້າທີ່ເປັນຕົວແທນ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ, ເຊິ່ງພັກເຮົາໄດ້ເອົາໃຈໃສ່ຊີ້ນຳໃຫ້ຄວາມສຳຄັນເປັນພິເສດໃນການຄັດເລືອກເອົາບຸກຄະລາກອນເຂົ້າໄປປະກອບໃສ່ອົງການຈັດຕັ້ງສະພາ ເປັນຕົ້ນ ແມ່ນໃຫ້ກຳມະການກົມການເມືອງສູນກາງພັກຈຳນວນສີ່ທ່ານ, ກຳມະການສູນກາງພັກ, ບັນດາເລຂາພັກແຂວງແຕ່ລະແຂວງ ແລະ ບັນດາການນຳຂັ້ນສູງຈຳນວນຫຼາຍ ລົງສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງໃນຊຸດນີ້. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຢູ່ແຂວງຈຳປາສັກ ຈະມີພະນັກງານນຳພາຄຸ້ມຄອງຂັ້ນສູນກາງ, ຂັ້ນແຂວງ, ນະຄອນ ແລະ ເມືອງ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນຂອງພັກ ແລະ ລັດ ອອກຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງ. ພ້ອມກັນນັ້ນ, ຍັງມີຜູ້ສະໝັກຈາກຂົງເຂດທຸລະກິດ, ການຜະລິດ, ຊັ້ນຄົນ ແລະ ປັນຍາຊົນ. ແລະ ສຳລັບແຂວງຈຳປາສັກ ມີຜູ້ອອກຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຈຳນວນ 20 ທ່ານ, ຍິງຫ້າທ່ານ, ຈາກສູນກາງເຈັດທ່ານ, ຍິງສາມທ່ານ, ຈາກທ້ອງຖິ່ນ 13 ທ່ານ, ຍິງສອງທ່ານ. ໃນນັ້ນ 20 ທ່ານແມ່ນເລືອກເອົາ 15 ທ່ານ, ຂີດອອກຫ້າທ່ານ ແລະ ຜູ້ອອກຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຈຳນວນ 70 ທ່ານ, ຍິງ 20 ທ່ານ, ເລືອກເອົາ 50 ທ່ານ, ຂີດອອກ 20 ທ່ານ. ທົ່ວແຂວງໄດ້ແບ່ງສະເໝີພາບກັນໃນແຕ່ລະເມືອງ, ມີຜູ້ອອກສະໝັກເປັນສະມາຊິກສະພາປະຊາຊົນຂັ້ນແຂວງເຈັດທ່ານ, ເລືອກເອົາຫ້າທ່ານ, ຂີດອອກສອງທ່ານ. ການເລືອກຕັ້ງຊຸດນີ້ເປັນການສືບຕໍ່ປັບປຸງບູລະນະລັດປະຊາທິປະໄຕປະຊາຊົນໃຫ້ມີຄວາມເຂັ້ມແຂງໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ, ເຊິ່ງເປັນການເສີມຂະຫຍາຍສິດປະຊາທິປະໄຕ, ສິດເປັນເຈົ້າທາງດ້ານການເມືອງຂອງປະຊາຊົນລາວບັນດາເຜົ່າ ເຂົ້າໃນການເລືອກເອົາຕົວແທນແຫ່ງສິດ ແລະ ຜົນປະໂຫຍດຂອງຕົນ ທີ່ມີມາດຖານເງື່ອນໄຂຄົບຖ້ວນກວ່າໝູ່ ເຂົ້າໃນອົງການອຳນາດສູງສຸດແຫ່ງລັດ ຂັ້ນສູນກາງ ແລະ ຂັ້ນທ້ອງຖິ່ນ ເພື່ອເຮັດໃຫ້ອຳນາດລັດເປັນອຳນາດຂອງປະຊາຊົນໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ. ທົ່ວແຂວງຈຳປາສັກມີໜ່ວຍປ່ອນບັດ 615 ໜ່ວຍ, ມີພົນລະເມືອງ 803,508 ຄົນ, ຍິງ 404,796 ຄົນ, ມີຈຳນວນຜູ້ມີສິດປ່ອນບັດເລືອກຕັ້ງຕົວຈິງ 461,559 ຄົນ, ຍິງ 234,922 ຄົນ. ຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ເຄື່ອນໄຫວຢ້ຽມຢາມການຜະລິດນາແຊງ ບ້ານຄອງທໍ່ ເມືອງປະທຸມພອນ ແຂວງຈຳປາສັກ. ວັນທີ 16 ກຸມພາ 2026 ນີ້, ທ່ານ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາພັກແຂວງ, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 15 ແຂວງຈຳປາສັກ ພ້ອມດ້ວຍບັນດາທ່ານຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດ ໄດ້ລົງເຄື່ອນໄຫວຢ້ຽມຢາມການປູກເຂົ້ານາແຊງຢູ່ບ້ານຄອງທໍ່ ເມືອງປະທຸມພອນ ແຂວງຈຳປາສັກ, ເຊິ່ງມີການນຳເມືອງ, ອົງການຈັດຕັ້ງບ້ານໃຫ້ການຕ້ອນຮັບ. ສຳລັບບ້ານຄອງທໍ່ ເມືອງປະທຸມພອນ ຖືວ່າເປັນອີກບ້ານໜຶ່ງທີ່ມີມູນເຊື້ອດຸໝັ່ນຂະຫຍັນພຽນໃນການຜະລິດກະສິກຳ, ປູກຝັງລ້ຽງສັດ ແລະ ການປູກເຂົ້ານາແຊງແມ່ນອາຊີບທີ່ພໍ່ແມ່ປະຊາຊົນຊາວບ້ານຄອງທໍ່ໄດ້ທຳການຜະລິດໃນທຸກໆປີ, ໂດຍອາໄສນ້ຳຈາກລະບົບຊົນລະປະທານທີ່ລັດຖະບານໄດ້ລົງທຶນກໍ່ສ້າງ, ເຊິ່ງການຜະລິດມີທັງນາດຳ, ນາຫຍອດ. ມາຮອດປັດຈຸບັນ ການປັກດຳໄດ້ສຳເລັດເປັນສ່ວນຫຼາຍ. ນອກຈາກການປູກເຂົ້ານາແຊງແລ້ວ, ພໍ່ແມ່ປະຊາຊົນຍັງໄດ້ປູກພືດຜັກສວນຄົວ ເພື່ອບໍລິໂພກຄອບຄົວ ແລະ ຂາຍເປັນສິນຄ້າຕາມເສດຖະກິດເອກະລາດເປັນເຈົ້າຕົນເອງ. ໂອກາດດັ່ງກ່າວ, ທ່ານເລຂາພັກແຂວງໄດ້ສະແດງຄວາມຊົມເຊີຍຕໍ່ອົງການປົກຄອງເມືອງ, ອົງການປົກຄອງບ້ານທີ່ໄດ້ຊຸກຍູ້ ແລະ ສ້າງເງື່ອນໄຂຄວາມສະດວກໃຫ້ພໍ່ແມ່ປະຊາຊົນໄດ້ທຳການຜະລິດ, ສະແດງຄວາມຊົມເຊີຍຄວາມເປັນເຈົ້າຕົນເອງຂອງປະຊາຊົນທີ່ມີຄວາມດຸໝັ່ນຂະຫຍັນພຽນ, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ເຮັດໃຫ້ຊີວິດການເປັນຢູ່ຂອງຄອບຄົວນັບມື້ດີຂຶ້ນເປັນກ້າວໆ. ຈາກນັ້ນ, ທ່ານຍັງໄດ້ເນັ້ນໃຫ້ພາກສ່ວນກ່ຽວຂ້ອງ, ອົງການປົກຄອງທຸກຂັ້ນຕ້ອງໄດ້ລົງໃກ້ຊິດ ຊ່ວຍເຫຼືອທາງດ້ານເຕັກນິກວິຊາການ, ສະໜອງແນວພັນ ແລະ ຝຸ່ນໃຫ້ແກ່ປະຊາຊົນ ເພື່ອເຮັດໃຫ້ສະມັດຕະພາບການຜະລິດສູງຂຶ້ນ, ສາມາດຮັບປະກັນທາງດ້ານສະບຽງອາຫານ, ໂດຍສະເພາະແມ່ນເຂົ້າກິນໃຫ້ພຽງພໍ, ມີແຮໄວ້ ແລະ ຂາຍເປັນສິນຄ້າຕື່ມອີກ. ເທົ່າໃດກໍ 20 ພັນ. ເອີ 20 ພັນ. ນີ້ເພິ່ນມີຖົງຫັ້ນເດ້ ຖົງຢາງ ສົດໆເນາະ. ເອີ ໂລ 20 ພັນ. ຄອບຄົວເດ້. ໃນວັນທີ 19 ກຸມພາ 2026 ນີ້, ຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນແຂວງຈຳປາສັກ ຊຸດທີ 5 ປະຈຳເຂດເລືອກຕັ້ງເມືອງປະທຸມພອນ, ນຳໂດຍທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະຜູ້ສະໝັກໝາຍເລກ 1 ພ້ອມດ້ວຍບັນດາຜູ້ສະໝັກໃນຄະນະ ໄດ້ສືບຕໍ່ລົງເຄື່ອນໄຫວສະເໜີຕົວ ແລະ ພົບປະກັບຜູ້ມີສິດເລືອກຕັ້ງຢູ່ບ້ານນາຊາຍຄຳ. ການລົງພື້ນທີ່ຄັ້ງນີ້ມີທ່ານ ບຸນທອງ ສຸພາວົງ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ທ່ານ ສີບຸນສຸກ ແກ້ວມະນີທັນ ເລຂາຄະນະພັກຮາກຖານກຸ່ມ 1 ຫຼັກ 19 ພ້ອມດ້ວຍອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນບ້ານນາຊາຍຄຳ ເຂົ້າຮ່ວມຕ້ອນຮັບຢ່າງອົບອຸ່ນ. ໃນໂອກາດນີ້, ຄະນະຜູ້ສະໝັກໄດ້ນຳສະເໜີແນວຄິດ ແລະ ຄວາມມຸ່ງໝັ້ນໃນການຍົກສູງບົດບາດຂອງສະພາ ໃຫ້ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນ, ໂດຍເນັ້ນໃສ່ການຊຸກຍູ້ການພັດທະນາເສດຖະກິດສັງຄົມ, ການແກ້ໄຂບັນຫາປາກທ້ອງ, ການສົ່ງເສີມການຜະລິດເປັນສິນຄ້າໃຫ້ເກີດຜົນເປັນຮູບປະທຳ, ຄວບຄູ່ກັບການຍົກລະດັບຄຸນນະພາບການສຶກສາ ແລະ ການຂະຫຍາຍໂອກາດການຈ້າງງານໃຫ້ແກ່ຊາວໜຸ່ມ ເພື່ອສ້າງກຳລັງການຜະລິດທີ່ເຂັ້ມແຂງໃນທ້ອງຖິ່ນ. ພ້ອມກັນນັ້ນ, ບັນດາຜູ້ສະໝັກຍັງໄດ້ຢືນຢັນຈຸດຢືນໃນການປະຕິບັດໜ້າທີ່ດ້ວຍຄວາມສັດຊື່. ພ້ອມກັນນັ້ນ, ບັນດາຜູ້ສະໝັກຍັງໄດ້ຢືນຢັນຈຸດຢືນໃນການປະຕິບັດໜ້າທີ່ດ້ວຍຄວາມຊື່ສັດ, ສຸດຈະລິດ, ໂປ່ງໃສ ແລະ ມີຄວາມຮັບຜິດຊອບສູງ, ພ້ອມທີ່ຈະເປັນສຽງແທນໃນການສະທ້ອນບັນຫາ, ຂໍ້ຂັດຂ້ອງ ແລະ ຄວາມປາດຖະໜາຂອງພີ່ນ້ອງປະຊາຊົນບັນດາເຜົ່າ ໄປສູ່ການພິຈາລະນາໃນສະພາ. ບັນຍາກາດການພົບປະຫາສຽງເປັນໄປຢ່າງຄຶກຄື້ນ, ສະທ້ອນໃຫ້ເຫັນເຖິງຄວາມຕື່ນຕົວທາງການເມືອງ ແລະ ຄວາມເຊື່ອໝັ້ນຂອງຜູ້ມີສິດເລືອກຕັ້ງທີ່ມີຕໍ່ການເລືອກຕັ້ງໃນຄັ້ງນີ້. ໃນຕອນບ່າຍຂອງວັນທີ 19 ກຸມພາ 2026 ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ຄະນະທີ 2 ນຳໂດຍທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ ພ້ອມດ້ວຍຄະນະ ແລະ ຄະນະຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງຊະນະສົມບູນ ນຳໂດຍທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ພ້ອມຄະນະໄດ້ສືບຕໍ່ລົງພົບປະຢ້ຽມຢາມຜູ້ມີສິດເລືອກຕັ້ງຢູ່ບ້ານໃຫຍ່ພັດທະນາ ໄວຍາງ ໂດຍມີການນຳຂອງເມືອງ, ຄະນະພັກຮາກຖານ ພ້ອມດ້ວຍພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງເຂົ້າຮ່ວມ. ພາຍໃນພິທີກໍໄດ້ມີການຜ່ານປະຫວັດຫຍໍ້ຂອງຜູ້ສະໝັກແຕ່ລະທ່ານ. ຕໍ່ມາຄະນະຜູ້ສະໝັກກໍໄດ້ສະເໜີໂຕຕໍ່ຜູ້ມີສິດເລືອກຕັ້ງ ພ້ອມທັງສະແດງວິໄສທັດຂອງຕົນໃນການຮັບໃຊ້ປະຊາຊົນ. ພ້ອມນີ້ຜູ້ສະໝັກຮັບເລືອກຕັ້ງກໍໄດ້ຜັດປ່ຽນກັນສະເໜີຕົວ ພ້ອມທັງຮຽກຮ້ອງໃຫ້ຜູ້ມີສິດປ່ອນບັດເລືອກຕັ້ງ ຈົ່ງພ້ອມກັນໄປໃຊ້ສິດປະຊາທິປະໄຕຂອງຕົນໃນວັນທີ 22 ກຸມພາ 2026 ນີ້ ທີ່ຈະມາເຖິງ ໃຫ້ບັນລຸຕາມຜົນສຳເລັດລະດັບຄາດໝາຍ 400%. ເມືອງຊະນະສົມບູນມີພົນລະເມືອງທັງໝົດ 83,429 ຄົນ, ຍິງ 43,204 ຄົນ, ຜູ້ມີສິດປ່ອນບັດເລືອກຕັ້ງຕາມສຳມະໂນຄົວ 48,693 ຄົນ, ຍິງ 25,045 ຄົນ, ຜູ້ສາມາດປ່ອນບັດຢູ່ໃນບ້ານຂອງຕົນມີ 38,036 ຄົນ, ຍິງ 19,825 ຄົນ, ຜູ້ມີສິດປ່ອນບັດເລືອກຕັ້ງຢູ່ທ້ອງຖິ່ນອື່ນ 575 ຄົນ, ຍິງ 284 ຄົນ, ຜູ້ໄປເຮັດວຽກຢູ່ຕ່າງປະເທດມີ 10,082 ຄົນ, ຍິງ 4,935 ຄົນ, ຜູ້ມີສິດປ່ອນບັດທີ່ມາຈາກທ້ອງຖິ່ນອື່ນ 251 ຄົນ, ຍິງ 113 ຄົນ ແລະ ທົ່ວເມືອງມີໜ່ວຍປ່ອນບັດເລືອກຕັ້ງທັງໝົດ 41 ໜ່ວຍ, ໂດຍສະເພາະບ້ານໃຫຍ່ພັດທະນາຫ້ວຍຍາງ ມີພົນລະເມືອງທັງໝົດ 1,975 ຄົນ, ຍິງ 1,284 ຄົນ, ໃນນັ້ນມີຜູ້ມີສິດປ່ອນບັດເລືອກຕັ້ງທັງໝົດ 458 ຄົນ, ຍິງ 177 ຄົນ. ຄະນະຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຈຳປາສັກ ຊຸດທີ 5 ປະຈຳເຂດເລືອກຕັ້ງເມືອງປະທຸມພອນ ໄດ້ລົງເຄື່ອນໄຫວໂຄສະນາຫາສຽງ ແລະ ພົບປະກັບພໍ່ແມ່ປະຊາຊົນຢູ່ບ້ານຫົວດອນ ແລະ ບ້ານສີຈັນໂທ ທ່າມກາງບັນຍາກາດທີ່ຄຶກຄື້ນ ແລະ ເປັນກັນເອງ. ຄະນະຜູ້ສະໝັກນຳໂດຍທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ແລະ ຫົວໜ້າຄະນະຜູ້ສະໝັກປະຈຳເຂດເມືອງປະທຸມພອນໝາຍເລກ 1 ພ້ອມດ້ວຍບັນດາຜູ້ສະໝັກໃນຄະນະ. ໃນໂອກາດນີ້ ມີທ່ານນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຄະນະພັກຮາກຖານກຸ່ມ 3 ດອນແດງ, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນທັງສອງບ້ານເຂົ້າຮ່ວມຮັບຟັງຢ່າງພ້ອມພຽງ. ໃນການພົບປະຄັ້ງນີ້, ຜູ້ມີສິດປ່ອນບັດເລືອກຕັ້ງໄດ້ຮັບຟັງການນຳສະເໜີປະຫວັດຫຍໍ້ຂອງຜູ້ສະໝັກ, ທັງຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 10 ແລະ ຜູ້ສະໝັກສະມາຊິກສະພາປະຊາຊົນແຂວງຊຸດທີ 5. ຈາກນັ້ນ, ບັນດາຜູ້ສະໝັກສະມາຊິກສະພາປະຊາຊົນແຂວງໄດ້ຂຶ້ນກ່າວສະເໜີຕົວ, ພ້ອມນຳສະເໜີວິໄສທັດ, ແນວທາງການເຮັດວຽກ ແລະ ຄວາມມຸ່ງໝັ້ນໃນການເປັນຕົວແທນສະທ້ອນສຽງ ແລະ ປົກປ້ອງຜົນປະໂຫຍດອັນຊອບທຳຂອງປະຊາຊົນ. ພ້ອມກັນນີ້, ພໍ່ແມ່ປະຊາຊົນກໍໄດ້ແລກປ່ຽນຄຳເຫັນ, ສະເໜີບັນຫາ ແລະ ຄວາມຫ່ວງໃຍຕ່າງໆຕໍ່ຜູ້ສະໝັກຢ່າງເປີດເຜີຍ, ເພື່ອນຳໄປພິຈາລະນາໃນການກຳນົດແນວທາງການເຮັດວຽກໃນອະນາຄົດ, ເຮັດໃຫ້ບັນຍາກາດການພົບປະເປັນໄປຢ່າງຟົດຟື້ນ ແລະ ສ້າງຄວາມໃກ້ຊິດລະຫວ່າງຜູ້ສະໝັກກັບປະຊາຊົນ. ໃນຕອນທ້າຍ, ທ່ານ ສົມຈິດ ແພງສະຫວັດ ໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນອອກໄປໃຊ້ສິດ ປ່ອນບັດເລືອກຕັ້ງຢ່າງພ້ອມພຽງ ໃຫ້ບັນລຸຕາມສີ່ຄາດໝາຍທີ່ວາງໄວ້, ໂດຍເນັ້ນໃຫ້ພິຈາລະນາຄັດເລືອກບຸກຄົນທີ່ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ ແລະ ມີຄວາມຮັກຊາດ, ຮັກປະຊາຊົນຢ່າງແທ້ຈິງ ເພື່ອເຂົ້າໄປເປັນກະບອກສຽງໃນສະພາປະຊາຊົນແຂວງ ໃຫ້ມີຄວາມເຂັ້ມແຂງ ແລະ ມີປະສິດທິພາບຍິ່ງຂຶ້ນ. ສິນຄ້າ ແລະ ຮັກສາສະຖຽນລະພາບເສດຖະກິດພາຍໃນແຂວງ. ທ່ານໄດ້ເນັ້ນວ່າ ພະແນກຈະສືບຕໍ່ປະສານງານກັບພາກສ່ວນກ່ຽວຂ້ອງ, ລົງກວດກາຕະຫຼາດ ແລະ ຕິດຕາມສະຖານະການລາຄາສິນຄ້າຢ່າງໃກ້ຊິດ, ໂດຍສະເພາະສິນຄ້າຈຳເປັນເຊັ່ນ ເຂົ້າ, ນ້ຳມັນ, ຊີ້ນ ແລະ ສິນຄ້າອຸປະໂພກບໍລິໂພກອື່ນໆ. ພ້ອມກັນນີ້, ຈະໄດ້ເພີ່ມທະວີການເຜີຍແຜ່ຂໍ້ມູນຂ່າວສານລາຄາສິນຄ້າໃຫ້ປະຊາຊົນຮັບຮູ້ຢ່າງທັນເວລາ ແລະ ດຳເນີນມາດຕະການທາງກົດໝາຍຢ່າງເຂັ້ມງວດ ຕໍ່ຜູ້ສວຍໂອກາດຂຶ້ນລາຄາເກີນຄວນ. ທ່ານກ່າວວ່າ, ການຄວບຄຸມລາຄາສິນຄ້າໃຫ້ຢູ່ກອບທີ່ເໝາະສົມ ຈະຊ່ວຍສ້າງຄວາມໝັ້ນໃຈໃຫ້ຕະຫຼາດ ແລະ ປະຊາຊົນ, ອັນເປັນປັດໄຈສຳຄັນໃນການຮັກສາສະຖຽນລະພາບເສດຖະກິດຂອງແຂວງຈຳປາສັກໃຫ້ເຕີບໂຕຢ່າງຍືນຍົງ. ເຈົ້າ, ສະບາຍດີ. ຂ້າພະເຈົ້າຊື່ ຄຳແດງ ພົມມາພັກດີ ເປັນຮອງຫົວໜ້າພະແນກອຸດສາຫະກຳການຄ້າແຂວງ, ຮັບຜິດຊອບຊີ້ນຳຂະແໜງການຄ້າພາຍໃນ. ມີຄວາມພາກພູມໃຈທີ່ພັກລັດ ການຈັດຕັ້ງຂັ້ນເທິງ ໂດຍສະເພາະກໍແມ່ນສື່ມວນຊົນທີ່ໄດ້ມາເອົາຂ່າວເພື່ອຊ່ວຍໃນການຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການໃຫ້ໄປຕາມລະບຽບກົດໝາຍ. ແລະ ຜ່ານມາທາງເບື້ອງພະແນກອຸດສາຫະກຳການຄ້າ ກໍໄດ້ເອົາໃຈໃສ່ປະຕິບັດໜ້າທີ່ພາລະບົດບາດໃນການຄຸ້ມຄອງລາຄາສິນຄ້າ ຕາມເອກະສານນິຕິກຳທີ່ທາງຂັ້ນເທິງ ທາງການຈັດຕັ້ງວາງອອກຫັ້ນແຫຼະເນາະ, ໂດຍສະເພາະ ແລ້ວກໍຊິມີດຳລັດ 474 ແລ້ວກໍຊິມີດຳລັດ 559 ແລ້ວກໍມີຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການຂັ້ນແຂວງເນາະ ແລະ ນິຕິກຳເອກະສານອື່ນທີ່ກ່ຽວຂ້ອງເນາະ. ເຈົ້າ, ປັດຈຸບັນນີ້ເຮົາຈະມີການກວດກາ ແລ້ວກະຕິດຕາມລາຄາສິນຄ້າໃນຕະຫຼາດແນວໃດ ເພື່ອປ້ອງກັນການຂຶ້ນລາຄາໂດຍທີ່ບໍ່ມີເຫດຜົນ ແລະ ກະຄວາມຈຳເປັນ? ເຈົ້າ, ສຳລັບການຕິດຕາມກວດກາລາຄາສິນຄ້າໃນປັດຈຸບັນນີ້ເນາະ ກໍຄືໃນໄລຍະຜ່ານມາຫັ້ນແຫຼະ ທາງເບື້ອງອຸດສາຫະກຳການຄ້າ ກໍໄດ້ມີການແຕ່ງຕັ້ງຄະນະຮັບຜິດຊອບ ຄືຂ້າພະເຈົ້າໄດ້ເວົ້າຫັ້ນແຫຼະ ຕາມຂໍ້ຕົກລົງ 1004 ຂອງທ່ານເຈົ້າແຂວງຫັ້ນເນາະ. ໃນຂໍ້ຕົກລົງກໍປະກອບມີຫຼາຍພາກສ່ວນທີ່ເຂົ້າຮ່ວມໃນຫັ້ນເນາະ. ແຕ່ລະພາກສ່ວນກໍໄດ້ເອົາໃຈໃສ່ປະຕິບັດພາລະບົດບາດໜ້າທີ່ເນາະ. ໃນຫັ້ນກໍໄດ້ເອົາໃຈໃສ່ໃນການຄຸ້ມຄອງຕາມລະບຽບການຫັ້ນແຫຼະ ໄດ້ມີການກວດກາເປັນປະຈຳວັນປະຈຳອາທິດເນາະ ແລ້ວກໍໄດ້ມີການແບ່ງວຽກແບ່ງຄວາມຮັບຜິດຊອບກັນ ຂັ້ນແຂວງ ຂັ້ນນະຄອນ ຂັ້ນເມືອງ ຕິດຕາມຊ່ວຍກັນ ບໍ່ວ່າແຕ່ໃນວັນປົກກະຕິ ຫຼືວ່າວັນບຸນສຳຄັນຕ່າງໆ ກໍໄດ້ເຮັດໜ້າທີ່. ເຈົ້າ, ແລ້ວທາງເຮົານີ້ມີມາດຕະການໃນການລົງໂທດ ຫຼື ຈັດການກັບອັນຜູ້ທີ່ຂຶ້ນລາຄາສິນຄ້າເກີນກຳນົດແນວໃດແດ່? ແລະ ຜ່ານມາກໍຄືໃນອະນາຄົດເນາະ ທາງເບື້ອງເຈົ້າໜ້າທີ່ກໍຄືຄະນະຮັບຜິດຊອບໃນການຄຸ້ມຄອງລາຄາສິນຄ້າຄ່າບໍລິການນີ້ ຖ້າວ່າກວດພົບເຫັນມີການຂຶ້ນລາຄາໂດຍລຳພັງໃຈ ທາງເບື້ອງເຈົ້າໜ້າທີ່ຈະໄດ້ເຮັດການຕັກເຕືອນຄັ້ງທີໜຶ່ງ ຄັ້ງທີສອງເນາະ ແລະ ຄັ້ງທີສາມ ທາງພວກເຮົາຈະໄດ້ຍຶດ ແລ້ວກໍເອົາສິນຄ້າດັ່ງກ່າວຫັ້ນໄປທຳລາຍຖິ້ມ ແລະ ພ້ອມທັງປັບໃໝ. ຄັນຖ້າວ່າຮຸນແຮງກວ່ານັ້ນກໍແມ່ນໃຫ້ຢຸດ ໃຫ້ໂຈະເລື່ອງການດຳເນີນທຸລະກິດດັ່ງກ່າວຫັ້ນເນາະ. ເຈົ້າ, ສຳລັບການເຜີຍແຜ່ຂໍ້ມູນລາຄາສິນຄ້ານີ້ ຫຼືວ່າການທຳລາຍອີ່ຫຍັງເນີ້ຍ ເຮົາມີວິທີການເຜີຍແຜ່ອອກສື່ສັງຄົມອອນລາຍ ຫຼືວ່າສື່ສັງຄົມຕ່າງໆຢູ່ບໍ່ ເພື່ອມີຄວາມໂປ່ງໃສ ແລະ ເຮັດໃຫ້ຄົນອື່ນເຂົາເຈົ້າຮັບຮູ້ນຳ? ເຈົ້າ, ຜ່ານມາທາງເບື້ອງກະຊວງອຸດສາຫະກຳການຄ້າ ກໍຄືກົມການຄ້າພາຍໃນ ແລະ ທາງເບື້ອງພະແນກອຸດສາຫະກຳການຄ້າ ກໍໄດ້ມີການໂຄສະນາ ໄດ້ມີການເຜີຍແຜ່ ຜ່ານກອງປະຊຸມ ຜ່ານການມາເອົາສື່ເອົາຂ່າວ ຄືໃນປັດຈຸບັນນີ້ ເພື່ອຊ່ວຍເຮັດໃຫ້ສັງຄົມໃຫ້ມີຄວາມຮັບຮູ້ເຂົ້າໃຈ ໃຫ້ຄວາມຮ່ວມມືກັບພວກຂ້າພະເຈົ້າ. ທ້າຍສຸດນີ້ ທາງພະແນກຂອງເຮົາມີຂໍ້ສະເໜີ ຫຼື ຂໍ້ແນະນຳຫຍັງແດ່ ໃຫ້ຜູ້ປະກອບການ ແລະ ກະປະຊາຊົນໃນການຮ່ວມມືການຮັກສາສິນຄ້າໃຫ້ມີສະຖຽນລະພາບປົກກະຕິ? ເຈົ້າ, ທາງເບື້ອງພະແນກອຸດສາຫະກຳການຄ້າ ກໍຮຽກຮ້ອງມາຍັງຜູ້ປະກອບການທຸລະກິດ ແລະ ພໍ່ແມ່ປະຊາຊົນ ເອົາໃຈໃສ່ໃນການຜະລິດສິນຄ້າໃຫ້ມັນຫຼາຍຫັ້ນແຫຼະ, ຜະລິດສິນຄ້າ ແລະ ກະຊົມໃຊ້ສິນຄ້າພາຍໃນຕາມແນວທາງນະໂຍບາຍຂອງພັກຂອງລັດຫັ້ນ. ພ້ອມດຽວກັນນັ້ນຫັ້ນ ກໍຢາກໃຫ້ເອົາໃຈໃສ່ໃນການປະຕິບັດໂຄງປະກອບລາຄານະ, ບໍ່ຢາກໃຫ້ຂຶ້ນລາຄາຕາມລຳພັງໃຈ, ໂດຍສະເພາະແມ່ນພວກສິນຄ້າທີ່ມັນກະທົບໄວຕໍ່ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນຫັ້ນເນາະ. ຄັນວ່າຊິຂຶ້ນ ກໍຕ້ອງມີການລາຍງານແກ່ພາກສ່ວນກ່ຽວຂ້ອງຮັບຊາບ ເພື່ອຄົ້ນຄວ້າພິຈາລະນາອະນຸມັດເນາະ. ພ້ອມດຽວກັນນັ້ນກໍເອົາໃຈໃສ່ເລື່ອງການຜະລິດຫັ້ນແຫຼະ ໃຫ້ມັນຫຼາຍ. ຄັນຖ້າວ່າການຜະລິດມັນພຽງພໍກັບຄວາມຕ້ອງການຫັ້ນນະ ມັນກໍຊິບໍ່ມີບັນຫາ. ຄັນຖ້າວ່າຄວາມຕ້ອງການສູງ ແຕ່ການສະໜອງໜ້ອຍ ເວລານັ້ນມັນຈະມີບັນຫາເນາະ. ຂໍຂອບໃຈ. ພັກທົ່ວລັດ ແລະ ທົ່ວປວງຊົນລາວທັງຊາດ ກຳລັງກະກຽມເຂົ້າສູ່ເຫດການການເມືອງທີ່ສຳຄັນ. ໃນວັນທີ 18 ກຸມພາ 2026 ນີ້, ຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນແຂວງຈຳປາສັກຊຸດທີ 5 ປະຈຳເຂດເລືອກຕັ້ງເມືອງປະທຸມພອນ, ນຳໂດຍທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະຜູ້ສະໝັກປະຈຳເຂດເມືອງປະທຸມພອນໝາຍເລກ 1 ພ້ອມດ້ວຍບັນດາຜູ້ສະໝັກໃນຄະນະ ກໍໄດ້ສືບຕໍ່ລົງເຄື່ອນໄຫວສະເໜີຕົວ ແລະ ພົບປະກັບຜູ້ມີສິດເລືອກຕັ້ງຢູ່ທີ່ບ້ານພອງພໍ້, ໂດຍມີທ່ານ ບຸນທອງ ສຸພາວົງ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ຜູ້ຊີ້ນຳວຽກງານຮອບດ້ານກຸ່ມ 5 ບ້ານບຸນ, ທ່ານ ໄພວອນ ສີໂຍທາ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມ 5 ບ້ານບຸນ, ບັນດາອົງການປົກຄອງບ້ານພາຍໃນກຸ່ມ ແລະ ພໍ່ແມ່ປະຊາຊົນບ້ານພອງພໍ້ ໃຫ້ການຕ້ອນຮັບຢ່າງອົບອຸ່ນ. ສຳລັບຜູ້ສະໝັກສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງປະທຸມພອນ ມີຈຳນວນເຈັດທ່ານ, ຍິງສອງທ່ານ. ການລົງເຄື່ອນໄຫວຄັ້ງນີ້ ເພື່ອຮັບປະກັນໃຫ້ການໂຄສະນາຫາສຽງ ແລະ ການແນະນຳຕົວຂອງຜູ້ສະໝັກໃຫ້ມີຄວາມທົ່ວເຖິງ ແລະ ເລິກເຊິ່ງໃນທົ່ວຂົງເຂດ. ພ້ອມດຽວກັນນັ້ນ, ໃນພິທີຍັງໄດ້ມີການຜ່ານຊີວະປະຫວັດຫຍໍ້ ແລະ ຜົນງານການເຄື່ອນໄຫວຂອງຄະນະຜູ້ສະໝັກຄົບທຸກທ່ານຢ່າງລະອຽດ, ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຂໍ້ມູນຢ່າງຮອບດ້ານ, ໄດ້ແລກປ່ຽນຄຳຄິດຄຳເຫັນ ແລະ ສົມທຽບມາດຕະຖານຂອງຜູ້ສະໝັກແຕ່ລະທ່ານຢ່າງຖີ່ຖ້ວນ ແລະ ມີປະຊາທິປະໄຕ. ການພົບປະຄັ້ງນີ້ຖືເປັນບາດກ້າວສຳຄັນ ເພື່ອແນໃສ່ໃຫ້ພໍ່ແມ່ປະຊາຊົນຊາວບ້ານພອງພໍ້ສາມາດຕັດສິນໃຈປ່ອນບັດຄັດເລືອກເອົາຕົວແທນທີ່ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ ແລະ ຮັກຊາດ, ຮັກປະຊາຊົນຢ່າງແທ້ຈິງ, ເຂົ້າໄປເຮັດໜ້າທີ່ເປັນກະບອກສຽງ, ປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນຢູ່ໃນສະພາປະຊາຊົນແຂວງ ໃຫ້ມີຄວາມເຂັ້ມແຂງ ແລະ ສັກສິດກວ່າເກົ່າ. ການລົງເຄື່ອນໄຫວພົບປະຜູ້ມີສິດເລືອກຕັ້ງຈະໄດ້ດຳເນີນໄປຮອດວັນທີ 20 ກຸມພາ 2026 ແລະ ປ່ອນບັດເລືອກຕັ້ງເປັນທາງການຈະໄດ້ຈັດຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. ວັນທີ 19 ກຸມພາ 2026 ຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ຄະນະທີ 2 ນຳໂດຍທ່ານ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ ພ້ອມຄະນະ ແລະ ຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງຊະນະສົມບູນ ນຳໂດຍທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ພ້ອມຄະນະ ໄດ້ສືບຕໍ່ລົງພົບປະຢ້ຽມຢາມ ແລະ ໂຄສະນາຫາສຽງຕໍ່ຜູ້ມີສິດເລືອກຕັ້ງ ຢູ່ບ້ານໂນນສະຫວັນ ເມືອງຊະນະສົມບູນ ໂດຍມີການນຳເມືອງ, ອົງການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງ ໃຫ້ການຕ້ອນຮັບຢ່າງອົບອຸ່ນ. ການເຄື່ອນໄຫວໂຄສະນາຫາສຽງຄັ້ງນີ້ ເພື່ອຮັບປະກັນໃຫ້ແກ່ການໂຄສະນາຫາສຽງຂອງຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງໄດ້ຮັບຜົນດີ, ມີຄວາມເປັນເອກະພາບໃນທົ່ວແຂວງ, ທັງຮັບປະກັນການນຳພາຂອງພັກ ສອດຄ່ອງກັບລັດຖະທຳມະນູນ, ກົດໝາຍ ແລະ ສະພາບຄວາມເປັນຈິງຂອງແຂວງ, ເພື່ອສຶກສາອົບຮົມໃຫ້ຜູ້ມີສິດປ່ອນບັດເລືອກຕັ້ງຮັບຮູ້ ແລະ ເຂົ້າໃຈແຈ້ງຕື່ມກ່ຽວກັບ ຄວາມໝາຍຄວາມສຳຄັນຂອງການເລືອກຕັ້ງ ແນໃສ່ເຊີດຊູລະດັບຄວາມຕື່ນຕົວທາງດ້ານການເມືອງຂອງປະຊາຊົນບັນດາເຜົ່າ ແລະ ຮັບປະກັນການປະຕິບັດສິດເປັນເຈົ້າຂອງປະເທດຊາດຂອງພົນລະເມືອງ ໃນການໄປໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງຢ່າງຄົບຖ້ວນ, ຖືກຕ້ອງຕາມລະບຽບຫຼັກການ, ເຮັດໃຫ້ຜູ້ມີສິດເລືອກຕັ້ງໄດ້ຮູ້ໄດ້ເຫັນຄຸນສົມບັດ, ຄວາມຮູ້ຄວາມສາມາດ, ທັດສະນະ ແລະ ການເຄື່ອນໄຫວວຽກງານຂອງຜູ້ສະໝັກຮັບເລືອກຕັ້ງ ແລ້ວໃຊ້ສິດພື້ນຖານຂອງຕົນເພື່ອເລືອກເອົາບຸກຄົນທີ່ມີມາດຖານເງື່ອນໄຂໃຫ້ຖືກຕ້ອງ ແລະ ຄົບຖ້ວນ ເຂົ້າເປັນຕົວແທນແຫ່ງສິດອຳນາດຂອງປະຊາຊົນຢ່າງແທ້ຈິງ, ເພື່ອໃຫ້ຜູ້ສະໝັກຮັບເລືອກຕັ້ງໄດ້ຮັບຮູ້ກ່ຽວກັບຄວາມມຸ່ງມາດປາດຖະໜາ ແລະ ສະພາບການດຳລົງຊີວິດຂອງປະຊາຊົນບັນດາເຜົ່າໃນເຂດເລືອກຕັ້ງຂອງຕົນ ແລະ ໄດ້ພົວພັນສະໜິດແໜ້ນກັບປະຊາຊົນຢູ່ໃນທ້ອງຖິ່ນທີ່ຕົນລົງສະໝັກຮັບເລືອກຕັ້ງ. ໃນພິທີ ບັນດາທ່ານຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ກໍໄດ້ຜັດປ່ຽນກັນຂຶ້ນນຳສະເໜີຊີວະປະຫວັດຫຍໍ້ ແລະ ຜົນງານການເຄື່ອນໄຫວທີ່ພົ້ນເດັ່ນ, ພ້ອມທັງສະແດງວິໄສທັດ ແລະ ໜ້າທີ່ຄວາມຮັບຜິດຊອບໃນຕໍ່ໜ້າ. ຫາກໄດ້ຮັບຄວາມເຊື່ອໝັ້ນໄວ້ວາງໃຈຈາກພໍ່ແມ່ປະຊາຊົນ, ກໍຄືໄດ້ຮັບການເລືອກຕັ້ງໃຫ້ເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ເພື່ອໃຫ້ສະມາຊິກພັກ, ພະນັກງານ ກໍຄືຜູ້ມີສິດປ່ອນບັດເລືອກຕັ້ງ ໄດ້ຮັບຊາບ ແລະ ເປັນບ່ອນອີງໃນການຕັດສິນໃຈປ່ອນບັດຄັດເລືອກເອົາຜູ້ທີ່ຈະເປັນຕົວແທນຂອງຕົນເຂົ້າໄປປະຕິບັດໜ້າທີ່ຢູ່ໃນສະພາ, ພ້ອມທັງຮຽກຮ້ອງໃຫ້ຜູ້ມີສິດປ່ອນບັດເລືອກຕັ້ງ ຈົ່ງພ້ອມກັນໄປໃຊ້ສິດຂອງຕົນໃນການເລືອກຕັ້ງໃນວັນທີ 22 ກຸມພາທີ່ຈະມາເຖິງນີ້ ໃຫ້ບັນລຸຜົນສຳເລັດຕາມລະດັບຄາດໝາຍ. ຊິເອົາໃຜແທ້ຄັດມາ ກໍຄັດອີກເນາະ ຜ່ອນເຂົ້າໄປອີກ. ສະນັ້ນມາຮອດນີ້ ໄດ້ເຫັນໄດ້ຟັງໃນການນຳສະເໜີ.